ປັດຈຸບັນນີ້ຂ່າວໆຕ່າງໆຂອງພວກທ່ານ ທີ່ຄົນເປັນມະເຮັງຫຼາຍ, ຄົນເຈັບປ່ວຍຫຼາຍ, ເປັນພະຍາດໝາກໄຂ່ຫຼັງຊຸດໂຊມຫຼາຍ, ຟອກໝາກໄຂ່ຫຼັງຫຼາຍ, ເກີດມາຈາກສິ່ງສຳຄັນທີ່ສຸດ ພວກທ່ານຄົງຈະຮູ້ເນາະ, ສານພິດ, ສານເຄມີເດີທ່ານເດີ, ທັງນ້ຳ, ທັງອາກາດ ແລ້ວກໍທັງອາຫານທີ່ກິນເຂົ້າໄປ. ໂອເຄ ມື້ນີ້ມີວິທີການລ້າງສານພິດ, ທ່ານບໍ່ຕ້ອງຫ່ວງ, ທ່ານກິນເຂົ້າໄປແລ້ວກໍຢ່າທ່ານ. ໝໍເອງໄດ້ເຫັນແລ້ວ, ໄດ້ສຶກສາມາແລ້ວ, ຢາກມາບອກເນາະ, ມັນຕິນິວທຽນກ່ອງນີ້ດີແບບໃດ ມາເບິ່ງນຳກັນທ່ານເນາະ. ອຸປະກອນກໍຈະບໍ່ມີຫຍັງຫຼາຍທ່ານ, ນີ້ມີຈອກສອງໜ່ວຍທ່ານ, ຈອກນ້ອຍກວ່ານີ້ກໍໄດ້, ມີນ້ຳຢາເປຕາດີນທີ່ເປັນຕົວແທນຂອງສີຂອງສານເຄມີນະທ່ານເດີ. ໂອເຄ ເຮົາມາເບິ່ງນຳກັນ ແລ້ວກໍນ້ຳທ່ານ, ມາເບິ່ງນຳກັນ ນ້ຳເນາະ. ອັນນີ້ກໍປຽບເໝືອນວ່ານ້ຳທີ່ເຮົາກິນເຂົ້າໄປໃນຮ່າງກາຍເຮົາເນາະ ຫຼືວ່າອາຫານການກິນ. ອັນນີ້ແມ່ນສີຂອງສານເຄມີເນາະ, ສີຂອງສານເຄມີທີ່ເປັນສີຂອງເປຕາດີນຫັ້ນເນາະ. ເປັນແບບໃດ ມາເບິ່ງນຳກັນ. ເມື່ອມັນເຂົ້າໄປເທື່ອລະເລັກເທື່ອລະໜ້ອຍ ເຂົ້າໄປ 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 ມັນກໍຈະໄຫຼເຂົ້າໄປ ຊຶມເຂົ້າໄປເນາະ ໄປຕາມກະແສເລືອດຂອງເຮົາ ແລ້ວກໍໄປຫາອະໄວຍະວະນັ້ນໆ. ມາເບິ່ງນຳກັນເດີທ່ານເນາະ, ໄປສອງຈອກນຳກັນ. ເຂົ້າໄປຫາໝາກໄຂ່ຫຼັງ ເຂົ້າໄປຫາຕັບ ກໍມີບັນຫາຢູ່ແຕ່ລະບ່ອນເນາະ ທີ່ຮ່າງກາຍຂອງເຮົາບໍ່ປາດຖະໜາ ແລ້ວກໍກໍ່ໃຫ້ເກີດໃຫ້ມີບັນຫາ. ມາເບິ່ງນຳກັນທ່ານ ສອງຄົນນີ້ເນາະ, ເທົ່າກັນ ເຖົ້າ ກ ກັບເຖົ້າ ຂ ມາເບິ່ງນຳກັນເດີ. ມັນຕິນິວທຽນຕົວນີ້ກໍຈະມີ 30 ຊອງເນາະ, ມາເບິ່ງນຳກັນເນຍ ມັນກໍຈະມີຢູ່ໃນນີ້ເດີ. ເບິ່ງກັນທ່ານ ໂອ້ ເປັນໂອກາດດີທີ່ຈະໄດ້ບອກສິ່ງດີໆເນາະ. ເອົາ ມາເບິ່ງນຳກັນວ່າທ່ານນີ້ກິນ ທ່ານນີ້ບໍ່ກິນ. ມາເບິ່ງເດີ ສີຂອງສານເຄມີທີ່ເຂົ້າໄປຫາຕັບ ຫາໝາກໄຂ່ຫຼັງ ຫາປອດ ຫາສະໝອງ ຫາມົດລູກ ສາລະພັດຢ່າງພວກນີ້ ກໍ່ໃຫ້ເກີດເຮົາເຈັບປວດຕ່າງໆເນາະ. ເອົາ ມາເບິ່ງນຳກັນ ໝໍເອງຊິຝຸ່ນລົງເນາະ. ຖ້າວ່າເຮົາເອົາເປັນເມັດ ມັນກໍຊິນານລະລາຍ. ນີ້ຄືເຕັກນິກພິເສດເນາະ ໃຫ້ຜູ້ນຳຂອງເຮົາໄປບອກຍາດຕິພີ່ນ້ອງ ຫຼືບອກຜູ້ຄົນທີ່ທ່ານຮູ້ຈັກວ່າ ສານພິດມັນອອກໄດ້ແນວໃດເນາະ. ປັດຈຸບັນນີ້ເຮົາຈະໄປລ້າງດ້ວຍແບບວິທີຕ່າງໆ ມັນກໍຍາກເນາະ, ເພາະວ່າແຕ່ລະມື້ກໍກິນຢາເຂົ້າໄປພ້ອມ ແລ້ວກໍຢາໄປສະສົມສານເຄມີ ແລ້ວກໍທີ່ສຳຄັນອາຫານການກິນເຮົາກິນເຂົ້າໄປ. ມາເບິ່ງນຳກັນທ່ານເນາະ, ຜູ້ນີ້ກິນ ຜູ້ນີ້ບໍ່ກິນ. ມາເບິ່ງ ເມື່ອກິນເຂົ້າໄປແລ້ວມັນຈະເປັນແບບໃດທ່ານ. ໂອ້ໂຫ ໂອ້ໂຫ ສຸດຍອດ ຢ້ຽມ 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 ຢ້ຽມ. ເຕັກນິກພິເສດໃນການດູແລຂີ້ຫູ ຂີ້ຕາ ຂີ້ດັງ ຂີ້ຍ່ຽວ ກໍຈະຫຼາຍຂຶ້ນ ດ້ວຍມັນຕິນິວທຽນຕົວນີ້ເນາະ. ແລ້ວເຈີກັນ.